ໂດຍສະບາຍດີ, ມື້ນີ້ຈະມາແນະນຳກ່ຽວກັບການຕັ້ງຄ່າປຸ່ມແທັບ, ປຸ່ມໂຮມ, ປຸ່ມແບັກ ໂຕນີ້ຖ້າຈະເອົາອອກໃຫ້ເປັນຟູລສະກຣີນໂໝດ ໃຫ້ເຮົາເຂົ້າມາທີ່ເຊັດຕິ້ງເນາະ ແລ້ວເລື່ອນລົງມາຫາຄຳວ່າອອຣິຈິນໍລເຊັດຕິ້ງ ກົດເຂົ້າໄປປຶບ ມັນຈະເຫັນຄຳວ່າຟູລສະກຣີນດິສເພ ໂຕນີ້ ໃຫ້ກົດເຂົ້າໄປ ແລ້ວເລືອກເປັນໂຕນີ້ ແລ້ວກົດເລີນມໍເລີຍກໍໄດ້ ຫຼືວ່າຖ້າໃຜຮູ້ແລ້ວກໍມີແຕ່ໂດນໂຊໂຕນີ້ ແຕ່ໂຕນີ້ເຮົາກົດແບບນີ້ເຂົ້າໄປກ່ອນເນາະ ໂດຍ ແລ້ວກົດໂອເຄ ທີນີ້ກໍສະໄລຕາມມັນ ກໍຄືເວລາເຮົາຢາກກັບປຸ່ມໂຮມ ໃຫ້ເຮົາສະໄລຂຶ້ນ ກໍຈະກັບປຸ່ມໂຮມໄດ້ ໂດຍ ຖ້າເຮົາສະໄລຂຶ້ນແລ້ວຄ້າງໄວ້ ມັນຈະເປັນປຸ່ມແທັບເນາະ ໂດຍກົດຂຶ້ນຄ້າງໄວ້ ມັນຈະຂຶ້ນປຸ່ມແທັບແບບນີ້ຂຶ້ນມາໃຫ້ເຮົາ ໂດຍທີນີ້ເຮົາຈະກົດກັບຄືນໄປໜ້າກ່ອນໜ້ານັ້ນ ໃຫ້ເຮົາກົດສະໄລມາໂຕນີ້ ໂດຍ ກໍຈະກັບຄືນໄປ. ຖ້າເຮົາຢາກກັບໄປຫາເມນູກ່ອນໜ້ານັ້ນອີກໂຕໜຶ່ງກໍຄືແບັກ ໂຕນີ້ໃຫ້ສະໄລມາທາງນີ້ກໍໄດ້ເນາະ ມັນກໍຈະກັບໄປ. ໂດຍທີນີ້ກໍແລ້ວລະ ແລ້ວໃຫ້ເຮົາກົດດັນ ໂດຍທີນີ້ເມນູຂອງເຮົາກໍຈະຫາຍໄປລະ ປຸ່ມໂຕສາມປຸ່ມຢູ່ລຸ່ມໆແຖວນີ້ກໍຫາຍໄປລະ. ເວລາເຮົາຢາກເຂົ້າໄປຕັ້ງຄ່າ ແລ້ວເຮົາກົດແບັກ ເຮົາກໍສະໄລມາທາງນີ້ ມັນກໍຈະກົດກັບຄືນ ຫຼືວ່າເຮົາຢາກເຂົ້າໜ້າແທັບ ເຮົາກໍກົດສະໄລຂຶ້ນມາຄ້າງໄວ້ ມັນກໍຈະຂຶ້ນມາແບບນີ້ ໂດຍ ເວລາເຮົາກົດເຂົ້າໄປປຶບ ແລ້ວເຮົາຢາກກົດກັບຄືນ ຫຼືວ່າແບບກົດແບັກ ເຮົາກໍກົດສະໄລມາໂຕນີ້ ມັນກໍຈະກັບມາ. ເຊັ່ນຕົວຢ່າງ ເຮົາເຂົ້າດາວໂຫຼດ ສົມມຸດວ່າຢູທູບເນາະ ແລ້ວເຮົາກົດເຂົ້າໄປ ແລ້ວເຮົາກົດກັບມາປຶບ ມັນກໍຈະກັບມາໜ້ານີ້ ໂດຍກົດໂຮມປຶບ ສະໄລຂຶ້ນ ມັນກໍກັບຄືນ ໂດຍງ່າຍໆເນາະ ສຳລັບການໃຊ້ງານໂຕຟູລສະກຣີນ ໂດຍຈໍເຕັມ. ໂອເຄ.